ທຸກຄົນ, ມື້ນີ້ເຮົາກໍຈະມາເບິ່ງສະກຸຊີທີ່ເຮົາເຮັດເອງທັງເບິດເລີຍເນາະ. ຄລິບນີ້ກໍຈະສັ້ນເນາະ ເພາະວ່າສະກຸຊີທີ່ເຮົາເຮັດເອງກໍຈະມີແຕ່ປະມານສີ່ຫ້າອັນເລີຍ ບໍ່ກໍຫົກເນາະ. ໂອເຄ ເຮົາມາເບິ່ງອັນແລກກັນເລີຍ. ມັນແບບມັນແຂງ ອັນນີ້ເຮົາບໍ່ອອກເນາະທຸກຄົນ. ກະບາງທີນີ້ສະກຸຊີມັນຕົກເນາະ ຖ້າມີສຽງກໍຂໍໂທດ. ເຮັດເອງເນາະ. ອັນນີ້ເຮົາໃສ່ສຳລີຢູ່ໃນເນາະ ມັນກໍເລີຍແຂງ. ເຮົາກໍນຶກວ່າສຳລີຢູ່ໃນມັນຈະອ່ອນຊິເນາະ. ອັນນີ້ ອັນນີ້ ຂ້າງໃນມັນຈະເປັນສະກຸຊີທຸກຄົນ ສະກຸຊີກະແລັມ ທີ່ເຮົາແບບບໍ່ເອົາແລ້ວປະມານນີ້ ແຕ່ວ່າກໍຍັງເອົາຢູ່ ແລ້ວເອົາມາເຮັດສະກຸຊີ ແລ້ວມັນກໍແຂງ. ໂອເຄ ແລ້ວເຮົາຈະມາເບິ່ງໂຕທີ່ເຮົາເອົາໃສ່ຟອງນ້ຳ ນີ້ ມັນກໍຈະມີສຽງລົມ. ສະໂລໜ້ອຍໜຶ່ງ. ແມ່ນອັນນີ້ເຮັດດົນແລ້ວ ອັນນີ້ເຮັດດົນແລ້ວ ມັນມີຮອຍເຂົ້ານະ. ໂອເຄ ອັນຕໍ່ໄປ ມີຈັກອັນແລ້ວທຸກຄົນ? ສາມອັນແລ້ວ. ທີສີ່ ນີ້ ອັນນີ້ຄືພາກພູມໃຈຂະໜາດ ໂຕທີ່ມັນມີ ນີ້ ສະໂລ ຈະມີສຽງລົມແນ່. ໂອເຄ ອັນທີຫ້າກໍຄືອັນນີ້. ອັນນີ້ເຮົາບໍ່ໄດ້ເຮັດເອງ ເຮົາແຕ້ມໜ້າໃຫ້ມັນ ນີ້ ເຫັນບໍ່? ດຽວເຮົາແກະອອກມາໃຫ້ເບິ່ງເນາະ. ນີ້ ແກະອອກມາຮຽບຮ້ອຍແລ້ວ. ເຊົາ ນີ້ ໜ້າເຮົາກໍຈະແຕ້ມເອງ. ນີ້ ແຕ້ມເອງ. ຕາຟາກໜຶ່ງຈະເປັນສີແດງ ຟາກໜຶ່ງຈະເປັນສີບົວ ປາກມັນຈະເປັນສີຂຽວນະທຸກຄົນ ເຫັນບໍ່? ນີ້ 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 ຂຽວໆ. ກ້ອງມັນບໍ່ເຫັນ ໂທລະສັບຖ່າຍມັນບໍ່ຄ່ອຍໄດ້ ຂໍອະໄພເນາະ. ໂອເຄ ແບຣນຕໍ່ໄປ.